ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ຊິພາມາເບິ່ງນົກທຸກຄົນ. ເຮົາເອົາມາປະທາງຫຼັງບ້ານ ມາເກາະໃຫ້ມັນຮ້ອງເສຍດຽວນະ. ເຮົາຈັບຂັງໄວ້ໃນຄອກໃຫຍ່ຈັກມື້ໜຶ່ງ ເຮົາຂຶ້ນວຽງນີ້ ເຫັນບໍ່ ຍິນບໍ່ ສຽງມັນຮ້ອງ ຮ້ອງແຮງດີ. ມັນບໍ່ໄດ້ຮ້ອງເສຍດຽວດົນນະ ຫາກະແຍກອອກມາມື້ວານເນາະ ມື້ວານມື້ຊືນນີ້ ແຍກອອກມາໃຫ້ມັນຮ້ອງເສຍດຽວນະ. ຕອນນັ້ນເອົາເຂົ້າຢູ່ນຳຄອກໃຫຍ່ນຳດຽວ. ບັນຍາກາດມື້ນີ້ກໍມືດຄຶ້ມຢູ່ນະ ຝົນຝອຍຢູ່ມື້ເຊົ້ານີ້. ຮ້ອງຊິດຽວວິດວິວວິດວິວຢູ່ ມັນຮ້ອງຄອຍນີ້ ມັນຢູ່ໄກດຽວເດ້. ອັນນັ້ນ FC ກໍທັກມາຫຼາຍເນາະ ວ່າສົ່ງໄດ້ບໍ່ ສົ່ງໄດ້ບໍ່ນະ. ແຕ່ສົ່ງກະ ນີ້ທຸກຄົນ ສຽງມັນ ທວງດຽວເລີຍຮ້ອງນະ. FC ກະອັນນັ້ນມາຫຼາຍຢູ່ທຸກຄົນເອີຍ ແຕ່ແນວໃດຝາກບໍ່ໄດ້ເນາະ ນົກຍັງເຫຼືອສອງໂຕ ໂຕນັ້ນແຫຼະຊິໄວ້ເຮັດນົກຕໍ່. ໂຕນີ້ຈຸກໃຫຍ່ຈຸກຍາວເນາະ ຈຸກຍາວດີ ໂຕເຮົາວ່າຊິແບ່ງອອກນີ້ ແບ່ງກໍແບ່ງໂຕ 300 ຫັ້ນແຫຼະທຸກຄົນ ແບ່ງບໍ່ແພງເນາະ. ນົກລ້ຽງແຕ່ລູກໃບຂຶ້ນມາທຸກຄົນ ແຕ່ເຮົາຂັງມັນໃສ່ຄອກໃຫຍ່ປະມານ 2 ມື້ 2 ມື້ປາຍແຫຼະ ເຮົາຂຶ້ນວຽງເນາະ ມາແລ້ວຢາກແຫ່ເລີຍ ເຂົ້າໃກ້ກໍເລີ່ມດີ້ນ ເລີ່ມດີ້ນແຮງເນາະ. ໄປເບິ່ງນົກນຳກັນທຸກຄົນ ຊິພາເບິ່ງໂຕໜຶ່ງຢູ່ນີ້ ນີ້ ໂຕໜຶ່ງນີ້ຫ້ອຍຢູ່ນີ້ທຸກຄົນ ຫ້ອຍຢູ່ກົກນີ້ ໂຕໜຶ່ງຢູ່ຄອກໃຫຍ່ຢູ່ພຸ້ນ ຄອກໃຫຍ່ຢູ່ພຸ້ນ. ຊິພາເບິ່ງທັງສອງໂຕເລີຍເນາະ. ນີ້ເນາະທຸກຄົນ ເຮົາມາຫ້ອຍປະໄວ້ນີ້ໃຫ້ມັນຮ້ອງເທື່ອດຽວນະ ນົກນີ້ ນີ້ ນີ້ ຈຸກຍາວໆ ຈຸກຍາວເນາະ ໂຕນີ້ເນາະ ເປັນນົກຈຸກຍາວນະ. ເບິ່ງຈຸກມັນ ຈຸກຍາວງາມດີໂຕນີ້ນະ. ລ້ຽງມາໄດ້ຕັ້ງແຕ່ລູກໃບແກ້ມຍັງບໍ່ທັນແດງພຸ້ນນະທຸກຄົນ ແລ້ວກໍມາເລີ່ມຖ່າຍຂົນ ແລ້ວກໍຖ່າຍຂົນສຸດ ແລ້ວກໍຮ້ອງເກັ່ງແລ້ວໂຕນີ້. ກະເສຍດາຍໂຕຖືກແມວຄຸບມັນເນາະ ໂອ້ ໂຕນັ້ນນະ. ແຕ່ວ່າໂຕນັ້ນກໍເປັນລູກໃບເນາະ ໂຕຖືກແມວຄຸບ ຮ້ອງເບິ່ນນະທຸກຄົນ ສອງສາມດອກນະ. ໂຕນັ້ນຄັກແທ້ໂຕນັ້ນ ເຮົາວ່າຊິຈົ່ງໄວ້ເຮັດນົກຕໍ່ນະ. ເຫັນຫາງມັນຂາດແລ້ວມາປະໄວ້ກົງນີ້ ກົງລວມເນາະ ແມວມາຈົກເອົາໄປຊະ ຄວາມມາເສຍດາຍເດ້ໂຕນັ້ນ. ກໍຍັງເຫຼືອນົກແຕ່ສອງໂຕ ທີມງານກໍ ຊ່ວງນີ້ທີມງານກໍບໍ່ໄດ້ສັ່ງມາເນາະ ນົກກໍບໍ່ຢາກມີແລ້ວ ມີແຕ່ອ້າຍທີ່ເຮົາຮູ້ຈັກເນາະ ຄັນໃຜສົນໃຈເນາະ ກະຕິດຕໍ່ເຮົາມາໄດ້ ເພາະວ່າອ້າຍລາວມີປະມານ 100 ປາຍແລ້ວ ລາວສັ່ງເຂົ້າມານະ ນົກນະ ສັ່ງມານຳຂະເຈົ້າເນາະ. ແຕ່ວ່າລາວຂາຍຍົກ ຂາຍເທື່ອເປັນເທື່ອ 10 ປາຍ ເທື່ອ 20 ປາຍໂຕ ລາວຈຶ່ງຂາຍ ຂາຍດຳສອງສາມໂຕລາວບໍ່ຂາຍເນາະ ມັນເສຍເວລາໄປຝາກໄປສົ່ງຫັ້ນນະ ລາວຂາຍຫຼາຍ. ນີ້ ເບິ່ງຈຸກມັນທຸກຄົນ ນີ້ຈຸກມັນ. ຈຸກຢ່າງງາມເລີຍທຸກຄົນ ໂຕນີ້. ກໍຍັງມີແຕ່ສອງໂຕເນາະ ນົກເຮົາ ກະຊິຈົ່ງ ຊິແບ່ງໂຕໜຶ່ງ ແລ້ວກະຈົ່ງໄວ້ໂຕໜຶ່ງທຸກຄົນ. ຄັນໃຜສົນໃຈ FC ທ່ານໃດສົນໃຈກະຄອມເມັນໃຕ້ຄລິບໄດ້ເນາະ. ສະອອນຈຸກມັນທຸກຄົນເອີຍ ຍາວດີຂະໜາດ. ໂຕນີ້ເປັນຈຸກຍາວເນາະ ໂຕນີ້ ແທ້ໄດ້ເປັນຄູ່ນະ ຕອນຕໍ່ໄດ້ເປັນລູກໃບເນາະ ໄດ້ເປັນຄູ່ທຸກຄົນ. ແຕ່ວ່າໂຕນັ້ນເຮົາໄລ່ມັນອອກມາ ຕຸ້ມເລີຍຕົກ ມັນເລີຍຫຼຸດໄປ ໂຕຄູ່ມັນ ຄູ່ກັບໂຕນີ້ແຫຼະ. ຕອນໄດ້ເປັນລູກໃບຫັ້ນ ໄດ້ກໍໄດ້ຢູ່ຫຼັງບ້ານແຫຼະ ມັນມາສອງໂຕ ມາກໍຫຼຸດໄປຊ້ຳ ແທ້ຊິໄດ້ລ້ຽງເປັນຄູ່ເນາະ. ນົກທີມງານເຮົາອີກຄົນໜຶ່ງຍັງຈັກໂຕບໍ່? ອັນນັ້ນກໍແມວກິນ ນົກທີມງານເຮົາ ໂຕມັນໄປຕໍ່ອັນດຽວ. ທີມງານເຮົາມີສາມສີ່ຄົນເນາະ ຕໍ່ນົກເນາະ ແຕ່ວ່າຄົນໜຶ່ງເລີກແລ້ວ ຍັງອີກສອງຄົນ ສາມກັບເຮົາເນາະ ແລ້ວກໍມີລຸ້ນອ້າຍອີກສອງສາມຄົນຕໍ່ນົກນະ. ໄປ ມາເບິ່ງໂຕນີ້ ມາເບິ່ງຫາງມັນ ມາເບິ່ງຫາງມັນທຸກຄົນ ປົ່ງຮອດສອງຂໍ້ມືແລ້ວບໍ? ຕອນເຮົາຢູ່ເຮົາກໍເປີດເນາະ ເປີດຄອກໃຫ້ມັນແຈ້ງນະ ໃຫ້ມັນແຈ້ງ ໃຫ້ມັນອັນນັ້ນເນາະ ມັນຖືກອາກາດ. ຖືກອາກາດ ຖືກບ່ອນອັນນັ້ນ. ເຈົ້າຢູ່ໃສ? ໂອ້ ຂົນຫາງກຳລັງຂຶ້ນທຸກຄົນ ແຕ່ວ່າເສຍປີກມັນ. ເບິ່ງປີກມັນ ມັນງະອອກຢູ່ເບື້ອງຫັ້ນ. ຢ້ານຕອນນັ້ນຖືກແມວຂວັດໜ້ອຍໜຶ່ງ ຖືກແມວຄຸບໜ້ອຍໜຶ່ງເນາະ ຕອນຊ່ວງຫັ້ນນະ. ປີກເຕີຍ ປີກອາຢູ່ຫັ້ນ. ເບິ່ງ ສັງເກດເບິ່ງປີກມັນ ປີກເບື້ອງຂວາ ສັງເກດເບິ່ງເບື້ອງຂວາ ບໍ່ແຈກ. ແຕ່ວ່າຮ້ອງດີເດ້. ເອົາກ່ອນ ປີກເບິ່ງນີ້ ນີ້ ສັງເກດເບິ່ງເຕີຍຢູ່ເນາະ ປີກມັນເນາະ. ໄອເຂົ້າໄປກ່ອນ. ປີກເບື້ອງນີ້ເອົາເຕີຍຢູ່ ເຫັນບໍ່ ຫາງມັນກໍເນາະທຸກຄົນ ກຳລັງຂຶ້ນ ກຳລັງປົ່ງ ປະມານໃກ້ຊິຮອດ ບາງເສັ້ນກໍຂໍ້ມືໜຶ່ງແຫຼະ ກຳລັງ ແຕ່ວ່າປີກມັນນີ້ຈັກເປັນຫຍັງ ຢ້ານຖືກເລັບແມວຂວດຕອນນັ້ນເນາະ ກໍບໍ່ໄດ້ຈັບເບິ່ງມັນເລີຍ ບໍ່ໄດ້ຈັບເບິ່ງເນາະ. ຮ້ອງດີໄດ໋ ໂຕນີ້ກະ ຕອນຫາງມັນຍາວ ເຮົາເຮັດນົກຕໍ່ເນາະ ພໍຫາງມັນອັນນັ້ນນະ ມັນຖ່າຍຂົນຫາງນະ ເລີຍມາປະໄວ້ນີ້ກ່ອນ ແລະໃຫ້ຫາງມັນຍາວສຸດແຫຼະ ຈຶ່ງເອົາອອກມາ. ມືຄາຄົນ ອັນນີ້ກະປົກບໍ່ໃຫ້ແມວຈົກໄດ້ນະ ຕອນນັ້ນແມວຈົກນົກເສຍໄປສີ່ໂຕແລ້ວ ບໍ່ລອດນຳແມວນີ້. ເບິ່ງເປັນແນວໃດ ເບິ່ງຫົວເບິ່ງຫຍັງມັນຄືວ່າມີຮອຍເປີກຢູ່ວະ. ຂົນຫາງກຳລັງປົ່ງຍາວທຸກຄົນ. ແລງມາຈຶ່ງອັດເຂົ້າ ອັນນີ້ ຄອກນົກກໍມີຊ່ຳນີ້ທຸກຄົນເດີ. ອັນນີ້ກໍເປັນຄອກໄກ່ເນາະ ຄອກໄກ່ ຍ່າງນົກກໍບໍ່ມີນົກເລີຍ. ອັນນີ້ກໍຄອກເປົ່າ ດຽວຍັງຫານົກມາລ້ຽງໃໝ່ທຸກຄົນ. ໃຫ້ວິດຊ່ວງໜ້າໜາວນີ້ໄປກ່ອນ ຊ່ວງນີ້ມັນໜ້າໜາວ ຝົນຍຸຍຢູ່. ຈະອັນນີ້ນົກງາມໆແຫຼະທຸກຄົນ ໂຕນີ້ນະ. ເອົ້າ ທຸກຄົນ ມາຮອດນີ້ກະ ເຮົາກະຊິຈົບຄລິບລົງພຽງເທົ່ານີ້ເນາະ. ຝາກ FC ທຸກຄົນແຫຼະ ຝາກກົດໄລກົດແຊແດ່ເນາະ. ຢ່າລືມເດີທຸກຄົນ ທີ່ສົນໃຈກະຄອມເມັນມາເນາະ. ເຫັນເຂົ້າເບິ່ງຄລິບນີ້ກະຄອມເມັນເຂົ້າມາໄດ້ເນາະ. ສົນໃຈບໍ່ສົນໃຈກະຄອມເມັນເຂົ້າມາຫຼິ້ນນຳກັນໄດ້ເນາະທຸກຄົນເນາະ. ບໍ່ວ່າກັນເນາະ. ເອົ້າ ເຈີກັນຄລິບໜ້າເດີທຸກຄົນ.